ງູກັດຄົນ ຫຼືວ່າງູຂົບຄົນຈົນເສຍຊີວິດເນາະ ແລ້ວກະງູນີ້ເປັນງູຫຍັງ ດຽວວັນນາຊິມາເວົ້າສູ່ຟັງເນາະ. ສະບາຍດີທ່ານຜູ້ເບິ່ງທັງຫຼາຍ. ມີຜູ້ໃຊ້ເຟສບຸກທ່ານໜຶ່ງເນາະ ລາວໄດ້ໂພສໄວ້ອາໄລການຈາກໄປຂອງແມ່ເຖົ້າຂອງລາວເນາະ ກໍຄືເປັນແມ່ຂອງເມຍເນາະ. ລາວວ່າຖືກງູກັດ ຖືກງູກັດເນາະ. ຊຶ່ງງູຊະນິດນີ້ເນາະ ເປັນງູທີ່ມີພິດຮ້າຍແຮງເນາະ ຄືວັນນາເຂົ້າໄປເບິ່ງຂໍ້ມູນແລ້ວເນາະ. ຄືປະເທດໄທເຂົາເອີ້ນວ່າງູທັບສະມິງຄາເນາະ. ເປັນງູທີ່ແບບວ່າມີພິດຮ້າຍແຮງອີ່ຫຼີຫຼໍເນາະ. ເຄີຍມີຂ່າວຢູ່ໄທເນາະ ເຄີຍມີຂ່າວຢູ່ວ່າ ທີ່ວ່າລູກນ້ອງຖືກງູກັດງູຫຍັງຫັ້ນນະ. ໄປຫາເບິ່ງເດີ ຖ້າໃຜໄດ້ຈຳໄດ້ເນາະ. ແຕ່ວ່າຕອນນັ້ນເໝືອນແບບວ່າໂຄມ່າ ໄປໂຮງໝໍແລ້ວໂຄມ່າ ໄປໂຮງໝໍທັນແລ້ວໂຄມ່າ ແຕ່ວ່າເຄສນີ້ເອົາໄປບໍ່ທັນເນາະ ອາດຊິໜັກເນາະ ກໍເລີຍເສຍຊີວິດເນາະ. ເລື່ອງລາວທັງໝົດທັງມວນນີ້ເກີດຂຶ້ນໃນວັນທີ 20 ເດືອນ 5 ປີ 2026 ເນາະ. ເປັນຕາຢ້ານເນາະ ກໍຄືເກີດເຫດມີຜູ້ຍິງຄົນໜຶ່ງເນາະ ຖືກງູກັດ ຫຼືວ່າງູຂົບນີ້ແຫຼະເນາະ. ຄືບ້ານເຮົາເອີ້ນວ່າງູກ້ານປ່ອງບໍ? ງູກ້ານປ່ອງ ບາງຄົນກໍງູຕຳທານນະ ງູກ້ານປ່ອງເນາະ. ແຕ່ວ່າປະເທດໄທເອີ້ນງູທັບສະມິງຄາເນາະ ເປັນງູທີ່ມີພິດຮ້າຍແຮງເນາະ. ແຕ່ຖ້າກັດໄປແລ້ວນີ້ ມີໂອກາດລອດຍາກເນາະ ອັນຕະລາຍແຮງເນາະ. ກໍລະມັດລະວັງກັນເນາະ ລະດູຝົນລະດູຫຍັງເນາະ. ຄລິບທີ່ແລ້ວວັນນາເຕືອນເລື່ອງເຫັດພິດເນາະ ຄລິບນີ້ກໍລະວັງງູເນາະ ອັນຕະລາຍແຮງ. ງູເປັນຊິເຫັນເປັນຕາຢ້ານເນາະ. ວັນນາເຫັນບ້ານ ວັນນາກໍເຄີຍມີໄດ໋ ແບບຊີ້ ແຕ່ສະໄໝກ່ອນວັນນາຕອນນ້ອຍໆ ໄປຫາກົບຫາຂຽດກາງຄ່ຳກາງຄືນ ໄປເຫັນນີ້ ໂອ້ຍ ເປັນຕາຢ້ານ. ວັນນາເຫັນຫຼາຍ ວັນນາກໍຢ້ານເນາະ. ເປັນປ່ອງໆ ສີດຳສີຂາວຊີ້ນະພີ່ນ້ອງ. ອັນຕະລາຍແຮງເນາະ. ກໍຂໍສະແດງຄວາມເສຍໃຈຍັງຄອບຄົວຜູ້ທີ່ສູນເສຍໃນຄັ້ງນີ້ເນາະ. ກໍເປັນເລື່ອງທີ່ສະຫຼົດຫົດຫູ່ເນາະ. ກໍຄືຟັງລາວເວົ້າ ຟັງຄົນເຂົາໄປຖາມໃນຄອມເມັນ ລາວເວົ້າປະມານວ່າ ຢູ່ໃນເຮືອນໄດ໋ພີ່ນ້ອງ. ບໍ່ແມ່ນວ່າຢູ່ຂ້າງນອກໄດ໋ ຢູ່ໃນເຮືອນ ເໝືອນແບບວ່າມັນເຂົ້າມາບໍ ຫຼືຈັ່ງໃດກໍບໍ່ຮູ້ເນາະ. ຢູ່ໃນເຮືອນແທ້ໆເນາະ ກໍຍັງຖືກມັນກັດ ກໍຍັງຖືກມັນຂົບເນາະ. ຂໍສະແດງຄວາມເສຍໃຈນຳເນາະ. ນີ້ເປັນ ຢ່າລືມເນາະ ນີ້ເປັນງູທັບສະມິງຄາ ໄທເອີ້ນເນາະ ບ້ານເຮົາເອີ້ນໜ້າຊິເປັນ ເອີ້ນແບບວ່າ ສ່ວນຫຼາຍນີ້ ສ່ວນຫຼາຍບ້ານຫຼາຍແຂວງເຂົາຊິມັກເອີ້ນງູກ້ານປ່ອງບໍພີ່ນ້ອງ. ງູກ້ານປ່ອງບໍເນາະ. ແຕ່ໄທເອີ້ນງູທັບສະມິງຄາ ເປັນງູທີ່ມີພິດຮ້າຍແຮງທີ່ສຸດເນາະ. ວ່າງ່າຍຊະເນາະ ເປັນງູທີ່ຮ້າຍແຮງ ມີພິດຮ້າຍແຮງທີ່ສຸດ ມີແຕ່ລະມັດລະວັງກັນເນາະ ເຫັນກໍຢ່າເຂົ້າໄປໃກ້. ກະນີ້ແຫຼະພີ່ນ້ອງ ທ້າຍແລ້ວກະອັນຕະລາຍແຮງເນາະ. ຂໍສະແດງຄວາມເສຍໃຈອີກທີໜຶ່ງເດີ.